ສະບາຍດີອີກຄືເກົ່າມື້ນີ້ ບັນດາໝູ່ເພື່ອນ ແລະ ສະຫາຍນັກດົນຕີທຸກໆຄົນ. ມື້ນີ້ກະມາເຮັດດົນຕີໃຫ້ວິຫານແກ້ວພີລາອີກຄືເກົ່າ ເຮັດໄປນຳແດ່ແລ້ວລະ ກະບໍ່ທັນສຳເລັດຢູ່ ກະຍັງຫຼາຍໆຢ່າງຊິໄດ້ເກັບຄືນ ເບິ່ງຄືນ ຟັງຄືນ ແລ້ວກະບັນດານັກຮ້ອງນັກລຳເຮົາເດີ ຄັນວ່າຕ້ອງການຢາກໃຫ້ເຮັດດົນຕີເພງບໍ່ ລຳບໍ່ເນາະ ຫຼາຍໆແບບຢ່າງຫັ້ນລະ ກະຕິດຕໍ່ມາໄດ້ທາງເພຈເຟສບຸກເນາະ ຕິດຕໍ່ມາໄດ້ເຟສບຸກແຕ້ມບຸນນຳ. ກະເຮັດດົນຕີເອເລັກໂທນ ພີ່ນ້ອງເຮົາ ບໍ່ແມ່ນວ່າເປັນດົນຕີອັນນັ້ນ ຫ້ອງອັດໃຫຍ່ເພິ່ນ ເຮັດແລ້ວ ຄັນຕ້ອງການຢາກອັດສຽງພ້ອມ ກະຂໍແນະນຳໄປອັດຢູ່ຫ້ອງບັນທຶກສຽງຂອງຈານໝ່ອງເນາະ ພີ່ນ້ອງເຮົາ ເພາະວ່າຫ້ອງບັນທຶກສຽງຂອງຈານໝ່ອງນີ້ເປັນຫ້ອງອັດມາດຕະຖານ ໄດ້ລະດັບສາກົນຂອງເພິ່ນນະ ຫຼືວ່າຢາກຕ້ອງການເຮັດດົນຕີຮູບແບບດີໆ ກະແນະນຳໄປເຮັດນຳຈານໝ່ອງກະໄດ້ເນາະ. ຄລິບນີ້ກະຂໍຝາກໃຫ້ກົດໄລກົດແຊ ພີ່ນ້ອງເຮົາ ສະບາຍດີ.